ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາລົມກັນເນາະພີ່ນ້ອງເນາະ, ເຮົາກໍມາໂສເລກັນໜ້ອຍໜຶ່ງ ກ່ຽວກັບວ່າ ພີ່ນ້ອງລາວເຮົາຄົນໃດທີ່ຖືບັດຂຽວນະຕອນນີ້ ມີຄວາມກັງວົນວ່າຈະອອກໄປທ່ຽວນອກປະເທດນີ້ໄດ້ບໍ່ ອ້າຍອຸ່ນ? ເຮົານີ້ກະຢ້ານເດ້ ສຳລັບຜູ້ຖືບັດຂຽວ ຄວາມຄິດໃນຄິດຂອງເຮົາ, ແຕ່ວ່າເຮົາມື້ນີ້ເຮົາຊິມາ ບາງເທື່ອອາດຈະມີທາງອອກເນາະ. ແມ່ນໆເນາະພີ່ນ້ອງເນາະ, ເຮົາກະມາລົມກັນ ອັນນີ້ກະແມ່ນໂສເລກັນເນາະພີ່ນ້ອງເນາະ. ທຸກຢ່າງມັນກະຕ້ອງມີທາງອອກ, ແຕ່ວ່າທາງອອກນັ້ນເຮົາຈະເລືອກມັນຫຼືບໍ່ເນາະພີ່ນ້ອງ. ກະຄືວ່າຄົນລາວເຮົາ ຄົນທີ່ຖືບັດຂຽວ ແຕ່ວ່າເຮົາຍັງໃຊ້ພາສະປອດລາວຢູ່ ແລ້ວມີຄວາມກັງວົນວ່າ ເວລາອອກນອກປະເທດກັບເຂົ້າມາຈະມີບັນຫາບໍ່? ອັນນີ້ຕາມທີ່ເຮົາໄປສຶກສາຂໍ້ມູນມາເນາະ, ຕາມທີ່ທະນາຍຄວາມ Immigration ຫຼືວ່າ Lawyer ກ່ຽວກັບ Immigration ທີ່ເຂົາເຈົ້າໃຫ້ຄຳແນະນຳວ່າເຮົາສາມາດເດີນທາງອອກໄປໄດ້ໂດຍທີ່ໃຊ້ພາສະປອດລາວ, ແຕ່ວ່າເວລາກັບເຂົ້າມາ ເຈົ້າໜ້າທີ່ກວດຄົນເຂົ້າເມືອງ ຫຼືວ່າເຈົ້າໜ້າທີ່ຊາຍແດນ CBP ເພິ່ນອາດຈະມີຄຳຖາມສຳລັບຄົນທີ່ຖືພາສະປອດລາວ ແລ້ວມີບັດຂຽວເດີນທາງໃນການເຂົ້າອອກສະຫະລັດນີ້ ຖືວ່າເຂົາເຈົ້າຈະສອບຖາມເຮົາເປັນພິເສດ. ເນື່ອງຈາກວ່າທຸກມື້ນີ້ເນາະ ປັດຈຸບັນນີ້ກົດໝາຍໄດ້ປ່ຽນແປງໄປ, ກະຄືເຮົາຮູ້ວ່າວັນທີ 1 ເດືອນ 1 ເຈົ້າໜ້າທີ່ກວດຄົນເຂົ້າເມືອງນີ້ ເຂົາເຈົ້າຈະທຳການກວດພິເສດກ່ຽວກັບຜູ້ທີ່ຖືບັດຂຽວເນາະ, ເຂົາເຈົ້າເນັ້ນໃສ່ຄົນທີ່ຖືບັດຂຽວ, ບວກກັບວ່າຄົນລາວເຮົາທີ່ຢູ່ນອກປະເທດບໍ່ສາມາດເຂົ້າມາສະຫະລັດອາເມລິກາໄດ້ ເນື່ອງຈາກວ່າປະເທດລາວຖືກທາງສະຫະລັດອາເມລິការະງັບການອອກວີຊາໃຫ້ ເຕັມຮູບແບບ ກໍຄືຖືກທາງສະຫະລັດອາເມລິກາແບນນັ້ນເອງເນາະ. ແຕ່ວ່າຖ້າຫາກວ່າເຮົາຢາກຫຼີກລ່ຽງຈາກເຈົ້າໜ້າທີ່ກວດຄົນເຂົ້າເມືອງ ກວດສອບເອກະສານເຮົາແບບສໍ້ ແບບທີ່ວ່າເຮົາຫຼີກລ່ຽງເນາະ ວ່າເຂົາເຈົ້າຊິສໍ້ ຊິຖາມເຮົາ ສໍ້ແບບໃດເຮົາກໍບໍ່ຮູ້ດອກ ແລ້ວແຕ່ເຂົາເຈົ້າຊິສໍ້ເນາະພີ່ນ້ອງເນາະ. ແຕ່ວ່າສິ່ງທີ່ຄວນຫຼີກລ່ຽງກໍຄື ຖ້າຫາກວ່າເຮົາບໍ່ຢາກໃຊ້ພາສະປອດລາວ ເຮົາກໍໃຊ້ເປັນ travel document ເນາະ. ບາງຄົນບໍ່ຮູ້ວ່າ travel document ໜ້າຕາມັນເປັນຈັ່ງໃດ. Travel document ໜ້າຕາມັນກໍຄືພາສະປອດ ແຕ່ວ່າມັນບໍ່ແມ່ນ US passport ເຂົາຮ້ອງວ່າເອກະສານຢັ້ງຢືນການເດີນທາງ ສາມາດເຂົ້າອອກສະຫະລັດອາເມລິກາໄດ້ຫຼາຍຄັ້ງ ໂດຍທີ່ເຮົາບໍ່ຈຳເປັນຕ້ອງໃຊ້ພາສະປອດທີ່ເຮົາອອກຈາກປະເທດລາວນັ້ນເອງເນາະ. ບາງຄົນທີ່ເປັນຄົນລາວເຮົາທີ່ຍັງບໍ່ທັນໄດ້ຕັດສັນຊາດ ເຮົາອາດຈະໃຊ້ພາສະປອດ original ຂອງເຮົາເອງ ຄືພາສະປອດປະຈຳຊາດເຮົານີ້ແຫຼະເນາະ ກໍຄືພາສະປອດລາວນັ້ນເອງ. ບາງຄົນກະເຄີຍໃຊ້ພາສະປອດທີ່ເປັນ travel document ເນາະ. ບາງຄົນບໍ່ເຂົ້າໃຈວ່າ US passport travel document ມັນເປັນຈັ່ງໃດ. ມັນມີຄວາມແຕກຕ່າງກັນເນາະ. US passport ໝາຍຄວາມວ່າແມ່ນພາສະປອດສຳລັບຄົນທີ່ເປັນ citizen ແລ້ວ ເຂົາເຈົ້າເອີ້ນວ່າ US passport. ແຕ່ວ່າສຳລັບຄົນໃດທີ່ຖືບັດຂຽວຢູ່ໃນມື ແລ້ວຢາກເຮັດພາສະປອດອາເມລິກາ ເຂົາຮ້ອງວ່າ travel document ອັນນີ້ແມ່ນໃຊ້ຄວບຄູ່ກັບບັດຂຽວນັ້ນເອງເນາະ. ແມ່ນ ຢູ່ໜ້າປົກເຂົາເຈົ້າກໍຂຽນໃສ່ວ່າ travel document travel document ແມ່ນລະ ບໍ່ແມ່ນ passport. ແມ່ນເນາະ. ແລ້ວຄຳແນະນຳກໍຄື ສຳລັບຄົນໃດທີ່ຍັງບໍ່ເຄີຍໃຊ້ travel document ໃນການເດີນທາງເນາະ ແມ່ບ້ານກໍຈະບອກວ່າ travel document ທີ່ມັນມີໜ້າຕາຄືພາສະປອດນີ້ເນາະ ເວລາເຮົາເດີນທາງ ຢ່າລືມວ່າຕ້ອງໃຊ້ຄູ່ກັນກັບບັດຂຽວ. ເຮົາບໍ່ສາມາດໃຊ້ແຕ່ travel document ອອກເດີນທາງໂດຍທີ່ບໍ່ມີບັດຂຽວເນາະ ເພາະວ່າເວລາເຮົາໄປເຊັກອິນຂຶ້ນຍົນ ເຈົ້າໜ້າທີ່ກໍຈະຖາມຫາບັດຂຽວເພື່ອຢັ້ງຢືນວ່າເຮົາມີເອກະສານຄົບຖ້ວນ. ເວລາເຮົາກັບເຂົ້າມາສະຫະລັດອາເມລິກາ ຈະບໍ່ມີບັນຫາເນາະ ເພາະວ່າມັນຕ້ອງໄດ້ໃຊ້ຄວບຄູ່ກັນເພື່ອຢັ້ງຢືນວ່າເຮົາເປັນຄົນທີ່ພຳນັກຢູ່ສະຫະລັດອາເມລິກາແບບຖາວອນນັ້ນເອງເນາະພີ່ນ້ອງ. ແລ້ວບັດນີ້ການຂໍ travel document ຕ້ອງເຮັດແນວໃດ? ບາງຄົນກໍສາມາດ Google ຢູ່ໃນອອນລາຍເນາະ ວ່າເພິ່ນກໍຈະມີຟອມໃຫ້ເນາະ ຟອມ I-131 ນີ້ລະ ຄັນແມ່ບ້ານຈື່ບໍ່ຜິດເນາະ. ອັນນີ້ແມ່ນຍື່ນເຂົ້າໄປຂໍ ຖ້າຫາກວ່າຄົນໃດເຮັດດ້ວຍຕົວເອງບໍ່ໄດ້ເນາະ ກໍສາມາດຂໍນຳສະຖານທີ່ທີ່ແບບເຂົາເຈົ້າເປັນອອບຟິດ ບ່ອນທີ່ເຂົາເຈົ້າຮັບເຮັດເອກະສານເນາະ ໄປ ປຈ້າງເຂົາເຈົ້າເຮັດກໍວ່າແມ່ນເນາະພີ່ນ້ອງເນາະ. ອັນນີ້ແມ່ນໄປຕິດຕໍ່ນຳສະຖານທີ່ຕ່າງໆ ຄືແບບພວກ travel agency ຈັ່ງຊີ້ ເຂົາເຈົ້າກໍມີຮັບເຮັດພາສປອດເນາະ ເຮັດ travel document. ອັນນີ້ເຮົາກໍໄປສາມາດໄປຕິດຕໍ່ຫາເອເຈັນແບບນີ້ກໍໄດ້ ຫຼືບໍ່ເຮົາກໍຕິດຕໍ່ຫາທະນາຍຄວາມກ່ຽວກັບ immigration ເນາະ ທີ່ເຂົາເຈົ້າສາມາດຊ່ອຍເຫຼືອເຮົາ ທີ່ວ່າເຮົາໄປຈ້າງເພິ່ນເຮັດ travel document ໃຫ້ເຮົາ ຫຼືວ່າເຮົາຫາຜູ້ທີ່ໄດ້ພາສາເນາະ ທີ່ໄປດາວໂຫຼດເອົາ travel document application ແລ້ວກໍມາ fill ເອົາ ແມ່ນ ໃຫ້ຜູ້ໃດຜູ້ໜຶ່ງຊ່ອຍທີ່ເຂົາເຈົ້າເຂົ້າໃຈພາສາອັງກິດ ແມ່ນ ແລ້ວບັດນັ້ນເຮົາກໍສົ່ງເມວເຂົ້າໄປຫາເຂົາເຈົ້າ ແມ່ນເນາະ ຫຼືວ່າຕິດຕໍ່ຫາຜູ້ທີ່ເຂົາເຈົ້າເຄີຍເຮັດຜ່ານມາ ບາງທີຄົນໃກ້ໂຕອາດຈະເຄີຍເຮັດ ເຮົາກໍຕິດຕໍ່ຫາ ເພາະວ່າທຸກມື້ນີ້ກົດໝາຍມັນມີການປ່ຽນແປງ ຟອມກໍມີການປ່ຽນແປງ ແນະນຳວ່າໃຫ້ໄປຫາ travel agency ຜູ້ທີ່ເຂົາເຈົ້າສາມາດຮັບເຮັດເອກະສານ ຫຼືວ່າເຮັດປຶ້ມໜັງສືເດີນທາງນີ້ຈະດີກວ່າ ເພາະວ່າມັນມີຄວາມແນ່ນອນ ແລ້ວອີກຢ່າງໜຶ່ງ ເຮົາອາດຈະສອບຖາມເຂົາເຈົ້າວ່າ ໄລຍະການຍື່ນເອກະສານເຂົ້າໄປນັ້ນໃຊ້ເວລາດົນປານໃດ. ຕາມທຳມະດາແລ້ວມັນຈະໃຊ້ເວລາຢູ່ 3 ເດືອນຫາ 6 ເດືອນທີ່ຜ່ານມາເນາະ ແຕ່ວ່າປັດຈຸບັນນີ້ເທົ່າທີ່ເຮົາໄປສຶກສາເບິ່ງ ຈະໃຊ້ເວລາຢູ່ລະຫວ່າງ 6 ເດືອນຫາ 15 ເດືອນ ແລ້ວແຕ່ວ່າເຄສຂອງແຕ່ລະຄົນນັ້ນວ່າເປັນແນວໃດ ເພາະວ່າເນື່ອງຈາກວ່າປັດຈຸບັນນີ້ເຈົ້າໜ້າທີ່ USCIS ເຂົາເຈົ້າມີການເຂັ້ມງວດກ່ຽວກັບບັດຂຽວ ເຂົາເຈົ້າຈະກວດສອບປະຫວັດເຮົາຈົນກວ່າວ່າເຂົາເຈົ້າແນ່ໃຈ ແລ້ວເຂົາເຈົ້າຈຶ່ງອອກ travel document ໃຫ້ເຮົາເນາະ ເພາະວ່າທຸກຢ່າງເຮັດດຽວນີ້ ທຸກຢ່າງກ່ຽວກັບເລື່ອງເອກະສານທີ່ເຮົາຍື່ນໄປຫາພວກ USCIS ນີ້ ເຂົາເຈົ້າຈະມີການກວດແບບເຂັ້ມງວດ ບໍ່ວ່າຈະເປັນການຍື່ນຂໍບັດຂຽວ 2 ປີ ຫຼືການຕໍ່ບັດຂຽວ 10 ປີນັ້ນເອງ. ອັນນີ້ແມ່ນເຂົາເຈົ້າຈະກວດສອບເຂັ້ມງວດ ແລ້ວຫຼັງຈາກນັ້ນ ຖ້າຫາກວ່າຄົນໃດທີ່ຕ້ອງການອອກນອກປະເທດ ຫຼັງຈາກໄດ້ travel document ແລ້ວ ໂອ້ຍ ດີໃຈແລ້ວ ຢາກອອກໄປທ່ຽວເມືອງລາວເນາະ ເວລາໄປທ່ຽວແຕ່ລະຄັ້ງເນາະ ເຮົາຕ້ອງເກັບກຳຂໍ້ມູນເນາະ ເກັບກຳຂໍ້ມູນຂອງເຮົາເອງນີ້ແຫຼະ ກວດສອບເລື່ອງສະແຕັມເນາະ ສະແຕັມການອອກເດີນທາງ ເວລາເຮົາໄປລາວ ເຂົາເຈົ້າກໍຈະຈ້ຳສະແຕັມໃຫ້ ອອກເຂົ້າ ອັນນີ້ເຮົາຕ້ອງກວດສອບ ເພາະວ່າຫຍັງ ເພາະວ່າເນາະ ເວລາເຮົາໄປຍື່ນຂໍໜັງສືເປັນຕັດສັນຊາດ ຫຼືວ່າຂໍ citizen ເຂົາເຈົ້າກໍຈະຖາມຂໍ້ມູນສ່ວນຕົວຂອງເຮົາເນາະ ເຂົາອາດຈະຖາມວ່າ ເວລາເຈົ້າມາຢູ່ອາເມລິກາ 5 ປີຍ້ອນຫຼັງ ເຈົ້າເຄີຍອອກໄປທ່ຽວຕ່າງປະເທດບໍ່? ເຈົ້າອອກໄປໃສ? ເຈົ້າໄປຈັກມື້? ເຈົ້າໄປຈັກເດືອນ? ເຈົ້າໄປເດືອນໃດ? ເຈົ້າໄປວັນທີເທົ່າໃດ? ເຈົ້າກັບເຂົ້າມາວັນທີເທົ່າໃດ? ອັນນີ້ເຂົາເຈົ້າສໍ້ເນາະ. ແລ້ວຫຼັງຈາກນັ້ນ ເຮົາຕ້ອງເກັບກຳວ່າວັນທີທີ່ເຮົາອອກເດີນທາງຈາກສະຫະລັດອາເມລິກາ ມື້ຂຶ້ນຍົນມື້ແລກ ເຮົາອອກວັນທີເທົ່າໃດ? ເຮົາກັບເຂົ້າມາວັນທີເທົ່າໃດ? ແລ້ວໄປຈັກມື້? ເຮົາກໍຕ້ອງນັບມື້ອີກໄດ໋ ວ່າໄປຈັກມື້ ມາຈັກມື້ ໄປປີໃດ ພັນເກົ້າຮ້ອຍເທົ່າໃດ ເດືອນໃດ ວັນ ເດືອນ ປີເນາະ ທັງອອກແລ້ວກໍທັງເຂົ້າ. ແລ້ວຫຼັງຈາກນັ້ນ ຖ້າຫາກວ່າເຮົາໄປຢູ່ໂຮເທວ ເຮົາກໍຕ້ອງເກັບກຳຂໍ້ມູນວ່າເຮົາໄປບຸກໂຮເທວ ຣີຊີບ ເຮົາຄວນເກັບໄວ້ວ່າເຮົາໄປບຸກໂຮເທວ ເຮົານອນຢູ່ໂຮງແຮມໃດ ໄປຈັ່ງໃດມາຈັ່ງໃດ ໄປທ່ຽວໃສແດ່. ນີ້ເຮົາເກັບໄວ້ເປັນຫຼັກຖານ ເພື່ອວ່າເວລາເຮົາໄປເສັງ citizen ຫຼືວ່າເຮົາໄປ fill application ແມ່ນ ເຮົາຕ້ອງໄດ້ຕອບຄຳຖາມຈຳພວກນີ້ເບິດ. ແມ່ນ ເພາະສະນັ້ນເຮົາມີ copy ໄວ້ ຂໍ້ມູນໄວ້ ມັນດີສຳລັບເຮົາ ຕົວເຮົາເອງ. ຄັນເຮົາບໍ່ມີເດ້ ບັດນີ້ເຮົາກໍຕ້ອງຕອບຄຳຖາມນີ້ບໍ່ໄດ້ ເຮົາຊິຕອບໂລເລກໍບໍ່ໄດ້ອີກເດ້ບັດນີ້ ເດົາກໍບໍ່ໄດ້. ເພາະວ່າຫຍັງ? ເພາະວ່າ 5 ປີຍ້ອນຫຼັງເນາະ ເວລາເຮົາອອກ ເຈົ້າໜ້າທີ່ເຂົາມີຂໍ້ມູນເຮົາລຽບຮ້ອຍແລ້ວ. ເພາະວ່າຫຍັງ? ເພາະວ່າເລີ່ມຕັ້ງແຕ່ວັນທີ 1 ເດືອນ 1 ປີ 2026 ຄົນທີ່ຖືບັດຂຽວ ເວລາອອກນອກປະເທດ ເຂົາເຈົ້າຈະມີການສະແກນ ແມ່ນ ສະແກນໃບໜ້າ ຄືເຂົາເຈົ້າເອີ້ນວ່າ biometric ເວລາເຂົ້າເຂົາກໍຈະສະແກນ ນັ້ນແຫຼະ ຂໍ້ມູນເຮົາຢູ່ໃນຫັ້ນແຫຼະ. ເຮົາບໍ່ຮູ້ດອກວ່າ 5 ປີຍ້ອນຫຼັງຜ່ານມາ ເຮົາອາດຈະລືມ. ຄັນສົມມຸດເຮົາຂຽນວັນທີຜິດ ມື້ໃດອັນໃດອັນໜຶ່ງນະ ເຂົາເຈົ້າອາດຈະ deny ເຮົາເລີຍກໍໄດ້. ແມ່ນ ເຂົາອາດຈະວ່າເຮົາຂີ້ຕົວະເນາະ ຍົກເລີກເນາະ. ແມ່ນໆ ອັນນີ້ເຮົາເພື່ອປ້ອງກັນໄວ້ ເກັບໄວ້ເປັນຫຼັກຖານເນາະ. ຖືວ່າອັນນີ້ແມ່ນສິ່ງທີ່ສຳຄັນທີ່ສຸດເນາະ ເພາະວ່າແມ່ບ້ານເຈີມາກັບໂຕເອງແລ້ວ. ເພາະວ່າກ່ອນຈະໄດ້ບັດຂຽວ ແມ່ບ້ານກໍໄປທ່ຽວ ຄິດເບິ່ງ ຈັກປີຜ່ານມາ ກ່ອນຈະໄດ້ citizen ກ່ອນຊິໄດ້ເປັນ citizen ເນາະ ແມ່ບ້ານກໍໄປທ່ຽວ. ຫຼັງຈາກນັ້ນໄປທ່ຽວກັບຄືນມາ ຍັງດີວ່າໂຕກ່ອນຊິໄປເສັງ citizen ເຮົາໄດ້ເກັບກຳຂໍ້ມູນເນາະ ຈົດວັນທີຢູ່ໃນພາສະປອດເນາະ ພາສະປອດລາວເຮົານີ້ແຫຼະ ວ່າວັນທີອອກ ວັນທີເຂົ້າ ວັນທີເດືອນປີເນາະ ວ່າເຮົາຕ້ອງເກັບກຳໄວ້ເປັນລະອຽດລະອຽດ ເພາະວ່າເຂົາຖາມ. ແລ້ວອີກຢ່າງໜຶ່ງ ບາງຄົນທີ່ມີພາສະປອດລາວ ແລ້ວມາຢູ່ນີ້ດົນ ກ່ອນທີ່ຈະໄປຂໍເປັນ citizen ເນາະ ເວລາເຮົາຕໍ່ພາສະປອດຫົວໃໝ່ ບາງຄົນເຈົ້າໜ້າທີ່ນີ້ເພິ່ນກໍເອົາພາສະປອດຫົວເກົ່າເຮົາໄວ້ ແລ້ວສົ່ງຫົວໃໝ່ມາ ຫົວເກົ່າເພິ່ນເກັບໄວ້ ແຕ່ວ່າບາງຄົນສົ່ງຄືນເນາະ ຫົວເກົ່າຫັ້ນສົ່ງກັບຄືນມາໃຫ້ເຮົາ. ສຳລັບຄົນໃດທີ່ຈະຕໍ່ອາຍຸພາສະປອດ ຫຼືວ່າຈະປ່ຽນພາສະປອດຫົວໃໝ່ນັ້ນ ແນະນຳວ່າໃຫ້ກັອບປີ້ພາສະປອດຫົວເກົ່າໄວ້ທຸກໜ້າ ກັອບປີ້ໄວ້ເປັນຫຼັກຖານເນາະ ທັງກັອບປີ້ທັງຖ່າຍຮູບໄວ້ເພື່ອການຕົກເຮ່ຍເສຍຫາຍ ເວລາຫຼາຍປີຍ້ອນຫຼັງເນາະ ເຮົາບໍ່ຮູ້ວ່າສິ່ງໃດທີ່ມັນເກີດຂຶ້ນຢູ່ໃນພາສະປອດເຮົານະ ເຮົາຈື່ບໍ່ໄດ້ເບິດ. ເວລາເຮົາໄປເສັງເອົາສັນຊາດອາເມລິກາ ເຮົາກໍມາເປີດຄືນເບິ່ງ ເຮົາໄດ້ລຶ້ມຄືນວ່າ ໂອ້ ຜ່ານມາເນາະ 5-6 ປີຜ່ານມາ ເຮົາເຄີຍໄປທ່ຽວໃສແດ່ເນາະ. ບໍ່ແມ່ນວ່າແຕ່ໄປປະເທດລາວ ບາງເທື່ອເຮົາໄປທ່ຽວບ່ອນອື່ນກໍມີ ທີ່ເຮົາອອກນອກສະຫະລັດອາເມລິກາ. ອັນນີ້ເຮົາຄວນເກັບໄວ້ເປັນຫຼັກຖານ ແລ້ວທຸກສິ່ງທຸກຢ່າງທີ່ເຮົາເຮັດກ່ຽວກັບເອກະສານທີ່ຍື່ນ ເຮັດກ່ຽວກັບຂອງລັດຖະບານ ເຮົາຄວນກັອບປີ້ໄວ້ໜຶ່ງຊຸດ. ເພື່ອຫຍັງ? ເພື່ອວ່າການຕົກເຮ່ຍເສຍຫາຍ ຫຼືວ່າເຮົາເອົາມາເບິ່ງຄືນ ຫຼືແມ່ນວ່າຖ້າເຮົາວ່າເຮົາຢາກໄປເສັງ citizen ເຮົາກໍຍັງມີເອກະສານສະບັບເກົ່າເພື່ອມາແລ ມາຢັ້ງຢືນວ່າຂໍ້ມູນທີ່ເຮົາຄວນກອກເຂົ້າໄປໃນຟອມນັ້ນເປັນແນວໃດເນາະ. ອັນນີ້ມັນຕ້ອງໄດ້ໃຊ້ ບໍ່ວ່າຈະເປັນຍື່ນຂໍບັດຂຽວ 2 ປີ ຫຼືວ່າຍື່ນຂໍຕໍ່ບັດຂຽວ 10 ປີ ເອກະສານທຸກຄັ້ງທີ່ເຮົາຍື່ນ ເຮົາຄວນເກັບໄວ້ແຕ່ແນວລະຊຸດເນາະ. 2 ປີກໍເກັບໄວ້ຊຸດໜຶ່ງ ເກັບໄວ້ ເວລາໄປຕໍ່ 10 ປີກໍເກັບໄວ້ ເວລາໄປເສັງ citizen ກໍເກັບໄວ້ເນາະ. ອັນນີ້ເຮົາຄວນເກັບໄວ້ທຸກຄັ້ງເວລາເຮົາເຮັດກ່ຽວກັບເອກະສານ ເພາະວ່າເຮົາບໍ່ສາມາດຮູ້ໄດ້ວ່າຫຼາຍປີຂ້າງໜ້າຜ່ານໄປ ເຮົາອາດຈະຈື່ບໍ່ໄດ້ກໍມີເນາະ. ເຮົາຄວນເກັບໄວ້ ແລະມັນກໍໄດ້ໃຊ້ອີ່ຫຼີເນາະ. ອັນນີ້ແມ່ນເຮົາຝາກໄວ້. ແລ້ວອີກຢ່າງໜຶ່ງ ຄົນໃດທີ່ຖືບັດຂຽວ ຄວນທີ່ຈະລາຍງານ tax return ຫຼືວ່າ file income tax ຈະມີລາຍໄດ້ຫຼືບໍ່ມີລາຍໄດ້ກໍຕາມ. ອັນນີ້ແມ່ນພໍ່ຕູ້ຈິມมี่ລາວແນະນຳວ່າເຮົາຄວນ file income tax ໄວ້ ເພາະວ່າຫຍັງ? ເພາະວ່າມັນມີຜົນປະໂຫຍດຕໍ່ອະນາຄົດຂ້າງໜ້າ ໃນການໄປຂໍບັດຂຽວ 10 ປີ ຫຼືວ່າໄປຂໍເສັງເອົາ citizen. ອັນນີ້ຖ້າຫາກວ່າເຈົ້າໜ້າທີ່ເຂົາຖາມວ່າ 5 ປີຍ້ອນຫຼັງເຈົ້າເຄີຍມີລາຍໄດ້ຫຍັງແດ່? ເຈົ້າໄດ້ເຄີຍເຮັດ tax return ບໍ່? ໄດ້ file income tax ບໍ່? ອັນນີ້ແມ່ນເຮົາຄວນເຮັດໄວ້ເນາະ. ມີລາຍໄດ້ກໍດີ ບໍ່ມີລາຍໄດ້ກໍດີ ເຮັດເນາະພີ່ນ້ອງເນາະ. ເຮັດໄວ້ມັນກໍບໍ່ເສຍຫາຍ. ເວລາເຂົາຖາມມາ ເຮົາຈຶ່ງມີເອກະສານມາຢັ້ງຢືນເພື່ອເປັນຫຼັກຖານ. ຖ້າຫາກວ່າເຈົ້າໜ້າທີ່ເພິ່ນຕ້ອງການ ເຮົາມີໃຫ້ເຂົາຄົບ. ແລ້ວອີກຢ່າງໜຶ່ງ ຖ້າຫາກວ່າຄົນໃດທີ່ໄປສະໝັກເຮັດການ ຕ້ອງຈື່ໄວ້ວ່າມື້ວັນທີເຂົ້າການນັ້ນ ເຮົາເຂົ້າການວັນທີເທົ່າໃດ. ຖ້າຫາກວ່າຖືກ lay off ຫຼືວ່າຍ້າຍບ່ອນເຮັດວຽກ ເຮົາກໍຕ້ອງຈື່ວ່າເຂົ້າມື້ໃດ ອອກມື້ໃດເນາະ. ແລ້ວ 5 ປີຜ່ານມານີ້ ເຄີຍເຮັດວຽກຈັກບ່ອນເນາະ ແຕ່ລະບ່ອນ ອາຍຸການເຮັດວຽກໃຊ້ເວລາຈັກເດືອນຈັກປີ. ອັນນີ້ເຮົາຄວນເກັບໄວ້ເປັນຫຼັກຖານ. ຖ້າຫາກວ່າເຮົາລືມ ເຮົາຈື່ບໍ່ໄດ້ ເຮົາກໍໂທຖາມ HR ກໍໄດ້ ເຂົາເຈົ້າກໍຈະເກັບກຳຫຼັກຖານໄວ້ໃຫ້ເຮົານັ້ນເອງເນາະ. ແລະອີກຢ່າງໜຶ່ງເນາະ ອັນສຳລັບຜູ້ຖືບັດຂຽວ ສົມມຸດວ່າ ໂອ້ ກົດຫາກໍປ່ຽນ January 1st ເນາະ ບັດນີ້ຍ້ອນຫຼັງເຮົາເດ້ທີ່ຊິບໍ່ຖືກກວດຄືນບໍ່ ທີ່ 5 ປີບໍ່ ຜ່ານຫຼັງທີ່ຖືບັດຂຽວຫັ້ນນະ? ໃນອີກກໍລະນີໜຶ່ງເນາະ ກໍລະນີຄົນທີ່ຖືບັດຂຽວ 10 ປີ ຫຼືວ່າ 5 ປີຍ້ອນຫຼັງ ເພາະວ່າຕາມທີ່ບາງຄົນກໍອາດຈະໄດ້ຍິນຂ່າວມາແລ້ວ ທີ່ມີຂ່າວອອກມາຊື່ໆເນາະ ວ່າພໍ່ຕູ້ທຣຳລາວຍື່ນຂໍ້ສະເໜີໄປຍັງສະພາເພື່ອໃຫ້ກວດສອບຄົນທີ່ຖືບັດຂຽວ ທີ່ overstay ແລ້ວມາແຕ່ງງານກັບຄົນເປັນ citizen. ອັນນີ້ແມ່ນລາວຍື່ນເພື່ອຢາກໃຫ້ກວດສອບຄືນວ່າຄົນທີ່ overstay ແລ້ວໄປແຕ່ງງານເພື່ອຢາກໄດ້ບັດຂຽວນັ້ນເປັນແນວໃດເນາະ ເພື່ອລາວຈະກວດສອບຄືນ. ແຕ່ ຕ່ວ່າອັນນີ້ເປັນພຽງຂ່າວຊື່ໆ ແຕ່ວ່າຂ່າວວ່າມັນບໍ່ແນ່ນອນເນາະ. ອັນນີ້ແມ່ນຂໍ້ສະເໜີທີ່ລາວຍື່ນໄປເຂົ້າໃນສະພາ ແຕ່ວ່າສະພາຍັງບໍ່ທັນໄດ້ຮັບການພິຈາລະນາ. ອັນນີ້ພີ່ນ້ອງເຮົາກໍບໍ່ຕ້ອງເປັນກັງວົນ ສຳລັບຄົນໃດທີ່ຖືບັດຂຽວຢູ່ໃນມື ອັນນີ້ກໍບໍ່ຕ້ອງຫ່ວງເນາະ. ແຕ່ວ່າບາດນີ້ສຳລັບພີ່ນ້ອງຄົນໃດທີ່ມີບັດຂຽວຢູ່ໃນມື ແລ້ວຍ້າຍທີ່ຢູ່ເນາະ ທີ່ພັກພາອາໄສ ຍ້າຍຖິ່ນຖານ ບາງຄົນອາດຈະຢູ່ອາພາດເມັນ ແລ້ວມາຊື້ເຮືອນ ຫຼືວ່າຍ້າຍໄປຢູ່ຕ່າງລັດ ຫຼືວ່າຍ້າຍໄປຢູ່ໃສກໍແລ້ວແຕ່ ທີ່ມີການຍ້າຍທີ່ພັກພາອາໄສ ເຮົາຕ້ອງໄດ້ໄປແຈ້ງ Post Office ແລ້ວກະແຈ້ງ USCIS ວ່າເຮົາໄດ້ຍ້າຍສະຖານທີ່ເນາະ. ຫຼັງຈາກເຮົາຍ້າຍແລ້ວລຽບລ້ອຍ ໜັງສືທີ່ເຮົາໄປຂໍຍ້າຍນຳເຂົາ ຫຼືວ່າເຮົາແຈ້ງເຂົາ ເຮົາຕ້ອງເກັບໄວ້ເປັນຫຼັກຖານ ເພື່ອວ່າເວລາເຈົ້າໜ້າທີ່ USCIS ເຂົາເຈົ້າສົ່ງໜັງສື ສິ່ງເອກະສານທີ່ສຳຄັນມາໃຫ້ເຮົາ ເຂົາຈຶ່ງຊິໄດ້ຮູ້ວ່າ ໂອ້ ເຮົາໄດ້ຍ້າຍທີ່ຢູ່ເດີ. ຍົກຕົວຢ່າງວ່າ ຄືເຮົາມີບັດຂຽວ 2 ປີ ແລ້ວເຮົາຈະໄປຕໍ່ບັດຂຽວ 10 ປີ ໃນຊ່ວງໄລຍະທີ່ເຮົາລໍຖ້າບັດຂຽວ 10 ປີເຮົາອອກມາ ຫຼືວ່າໃນຊ່ວງໄລຍະທີ່ເຮົາລໍຖ້າຄຳຕອບຈາກ USCIS ນັ້ນເນາະ ບັງເອີນເຮົາພັດຍ້າຍເຮືອນຊະ ບາດນີ້ ເວລາເຮົາຍ້າຍເຮືອນ ເຂົາຈະສົ່ງມາທີ່ຢູ່ເກົ່າເດ້ ບາດນີ້ ເຂົາບໍ່ໄດ້ສົ່ງມາທີ່ຢູ່ໃໝ່. ເພາະສະນັ້ນ ເຮົາຕ້ອງໄດ້ແຈ້ງໃຫ້ USCIS ຮັບຊາບວ່າ ຂ້ອຍໄດ້ຍ້າຍທີ່ຢູ່ແລ້ວເດີ. ເວລາເຈົ້າສົ່ງເອກະສານມາຫາຂ້ອຍ ເຈົ້າຕ້ອງສົ່ງມາບ່ອນໃໝ່. ຖ້າຫາກວ່າເຂົາສົ່ງໄປບ່ອນເກົ່າລະ ເຮົາບໍ່ໄດ້ຮັບເອກະສານ ຍົກຕົວຢ່າງວ່າເຂົາສົ່ງມາບອກໃຫ້ເຮົາໄປພິມລາຍນິ້ວມື ບັງເອີນເຮົາບໍ່ໄດ້ຮັບເອກະສານນັ້ນເນາະ ແລະເຈົ້າໜ້າທີ່ເຂົາ deny case ຂອງເຮົາວ່າ ໂອ້ ເຂົາປັດຕົກໄປເລີຍ ເພາະວ່າເຈົ້າບໍ່ໄປຕາມມື້ທີ່ appointment. ຢ່າງໜ້ອຍເຮົາຍັງມີເອກະສານ ເຮົາໄປຢັ້ງຢືນວ່າ ໂອ້ ນີ້ເອກະສານຂ້ອຍແຈ້ງ ມື້ນັ້ນມື້ນີ້ ໃຫ້ເຈົ້າຮູ້ແລ້ວວ່າ ວັນເດືອນປີນີ້ຂ້ອຍໄດ້ຍ້າຍທີ່ຢູ່ ແຕ່ວ່າພວກເຈົ້າບໍ່ເບິ່ງເອງ ບໍ່ໄດ້ແມ່ນຄວາມຜິດຂອງຂ້ອຍ. ເຮົາຍັງມີເອກະສານໄປຢັ້ງຢືນໃຫ້ເຂົາ ເພື່ອວ່າໃຫ້ເຂົາພິຈາລະນາເຄສຂອງເຮົານັ້ນເອງ. ຖ້າຫາກວ່າເຮົາບໍ່ມີຫຍັງໄປຢັ້ງຢືນ ຖືວ່າເຮົາກໍປັດຕົກໄປ. ດຽວນີ້ ຖ້າຫາກວ່າເຮົາບໍ່ໄປຕາມທີ່ຂໍ້ກຳນົດຂອງເຂົາ ບໍ່ໄປຕາມມື້ທີ່ເຂົານັດ ດຽວນີ້ເຂົາປະຕິເສດໄປເລີຍເດ້. ຍາກເນາະ ດຽວນີ້ຍາກ. ເພາະສະນັ້ນ ຖ້າຫາກວ່າຜູ້ໃດຍື່ນເອກະສານໄປແລ້ວ ຕ້ອງເກັບກຳຂໍ້ມູນໃຫ້ລະອຽດ ຫຼືບໍ່ດັ່ງນັ້ນເນາະ ໃນຊ່ວງທີ່ເຮົາຍື່ນເອກະສານໄປນີ້ ເຮົາບໍ່ຄວນຍ້າຍທີ່ຢູ່ເນາະ ຈົນກວ່າວ່າເຮົາຈະໄດ້ຢູ່ໃນມືແລ້ວລຽບລ້ອຍ ເຮົາຈຶ່ງຍ້າຍ ໃຫ້ອົດເອົາສາກ່ອນ. ເພື່ອຫຍັງ? ເພື່ອວ່າມັນຈະບໍ່ມີບັນຫາຕາມພາຍຫຼັງ. ບັນຫານີ້ບໍ່ແມ່ນບັນຫານ້ອຍ ຖືວ່າບັນຫາໃຫຍ່. ເວລາເຮົາຈະໄປທວງຄືນນຳເຂົານີ້ຍາກ ແລະເຂົາກໍບໍ່ແຈ້ງບອກເຮົາອີກວ່າໄດ້ຫຼືບໍ່ໄດ້. ອັນນີ້ແມ່ນທຸກຄົນມີບັນຫາອັນນີ້ ແມ້ແຕ່ວ່າທະນາຍຄວາມເອງຍັງນຳເຄສແບບນີ້ໃຫ້ຍາກເນາະພີ່ນ້ອງ. ອັນນີ້ກໍເປັນອີກເລື່ອງໜຶ່ງທີ່ຫຼາຍໆຄົນເຂົາເຈົ້າມີບັນຫາເນາະ. ອັນນີ້ເຮົາກໍມາຝາກໃຫ້ທຸກຄົນໄດ້ຮັບຮູ້ໄປນຳກັນ ໄດ້ຮຽນຮູ້ໄປນຳກັນໃນແຕ່ລະມື້. ແຕ່ສຳລັບຄົນໃດທີ່ມີບັດຂຽວຢາກໄປທ່ຽວກໍໄປໄດ້ເນາະ, ແຕ່ວ່າຢ່າລືມວ່າຄວາມສະດວກຂອງເຮົາກໍຄືວາງແຜນໄວ້ລ່ວງໜ້າ. ຖ້າຫາກວ່າທຸກຄົນຢາກໄປທ່ຽວ ສຳລັບຄົນໃດທີ່ຖືບັດຂຽວ, ແຕ່ວ່າຄົນໃດຢາກລອງໃຊ້ພາສະປອດລາວເພື່ອອອກໄປທ່ຽວ ກໍລອງໄດ້ເນາະພີ່ນ້ອງ. ອັນນີ້ແມ່ນຂຶ້ນກັບການຕັດສິນໃຈຂອງເຮົາເອງວ່າເຮົາຄວນ ຫຼື ເຮົາບໍ່ຄວນ. ຖ້າຫາກວ່າເຮົາຢ້ານ ເວລາເຮົາກັບເຂົ້າມາ ກະແນະນຳວ່າໃຫ້ເຮັດ travel document ເພື່ອຄວາມແນ່ນອນນັ້ນເອງ. ແມ່ນໆ ເພື່ອຫຼີກລ່ຽງທີ່ບໍ່ໃຫ້ຕຳຫຼວດ CBP ຕອນເຮົາຊໍ່ຖາມເຮົາຫຼາຍ. ແມ່ນໆເນາະ. ແຕ່ວ່າຖ້າຫາກວ່າເຮົາຕ້ອງການວ່າ ໂອ້ ຢາກໄປທ່ຽວເມືອງລາວປີນີ້ ເຮົາຄວນຂ້ຽວຍື່ນເນາະ. ແມ່ນ. ຍື່ນຂໍໄປເລີຍ ຂໍ travel document ເພາະວ່າມັນໃຊ້ເວລາດົນ 6 ເດືອນຫາ 15 ເດືອນເນາະ. ອັນນີ້ທຸກຄົນຄວນຕຽມພ້ອມ. ຄັນວ່າ emergency ແທ້ໆ ຢາກໄປກໍໃຊ້ພາສະປອດລາວໄປ. ຖ້າຫາກວ່າ emergency ກໍລະນີວ່າຄອບຄົວ ສະມາຊິກໃນຄອບຄົວບໍ່ສະບາຍ, ເວລາເຮົາໄປຮອດເມືອງລາວແລ້ວ ເຮົາຕ້ອງຂໍໜັງສືຈາກແພດໝໍ ເພື່ອຢັ້ງຢືນວ່າ ໂອ້ ເຮົາມາຢາມສະມາຊິກພາຍໃນຄອບຄົວ ເຈັບໄຂ້ໄດ້ປ່ວຍແທ້ ແລ້ວກໍເຮັດເອກະສານ ເຮັດໜັງສືຈາກໝໍເນາະ, ຢັ້ງຢືນຈາກໝໍ ເປັນພາສາອັງກິດມາເນາະ. ອັນນີ້ແນະນຳວ່າ ເອກະສານທີ່ຢັ້ງຢືນຈາກໝໍກໍຕ້ອງມີສະແຕັມເນາະ, ສະແຕັມຈາກໂຮງໝໍ ຫຼືວ່າຖ້າເຮົາໄປເຮັດຢູ່ນຳຄລີນິກ ກໍຕ້ອງມີຊື່ ເບີໂທ ເບີອີເມວ ເບີທີ່ສາມາດຕິດຕໍ່ໄດ້ເນາະພີ່ນ້ອງ. ອັນນີ້ເຮົາຊິໄປເຮັດແບບຫຼິ້ນໆບໍ່ໄດ້ໃດ໋ເນາະ ເຂົາເຈົ້າໂທຫາອີ່ຫຼີໃດ໋. ຄັນສົມມຸດວ່າເຂົາໂທຫາໄປແລ້ວ ໂທບໍ່ໄດ້ ຮັບບໍ່ໄດ້ ເຂົາກໍຫາວ່າເຮົາຂີ້ຕົວະ ເຂົາກໍຢາກຮູ້ວ່າຄລີນິກທີ່ເຮົາໄປ ມັນມີຕົວຕົນແທ້ບໍ່ ຫຼືວ່າໂຮງໝໍທີ່ເຮົາໄປນີ້ ມັນມີແທ້ບໍ່ ຫຼືວ່າເຮົາຂີ້ຕົວະເຂົາ. ເຂົາເຈົ້າຄົ້ນຄວ້າໄດ້ ເຂົາເຈົ້າກູໂກ້ ແມ່ນ ເຂົາເຈົ້າກູໂກ້ວ່າທີ່ຢູ່ ເຂົາເຈົ້າກໍບອກອອກມາໃຫ້ຮູ້ໂລດວ່າທີ່ຢູ່ນີ້ ໝ່ອງນີ້ຢູ່ໃສ. ແມ່ນ ແມ່ນ. ເຂົາເຈົ້າສາມາດຄົ້ນຄວ້າໄດ້. ແມ່ນ ຢ່າຄິດວ່າ ໂອ້ຍ ຢູ່ເມືອງລາວ ເຮົາໄປໃຫ້ໃຜເຮັດໃຫ້ກໍໄດ້. ແມ່ນ ເຮົາໃຫ້ໃຜເຮັດໃຫ້ກໍໄດ້ ແຕ່ວ່າທາງສະຫະລັດອາເມລິການີ້ ເຂົາບໍ່ໄດ້ຢັ້ງຢືນວ່າ ໂອ້ ບ່ອນທີ່ເຮົາໄປນີ້ ມັນສາມາດຢັ້ງຢືນຕົວຕົນວ່າມັນມີແທ້ບໍ່. ຄັນມັນບໍ່ມີຕົວຕົນທີ່ແທ້ຈິງໃຫ້ເຂົາ ເຂົາກໍປັດຕົກໄປຄືກັນເດ້. ອັນນີ້ນະ ບໍ່ແມ່ນວ່າເຮົາຊິຫ້າວໄດ້ຫ້າວເຮັດເນາະ ທຸກຢ່າງຫຼັກຖານມັນຕ້ອງມີຂອງແທ້. ຄັນເຮົາບໍ່ຮູ້ ເຮົາກໍບໍ່ຕ້ອງຂຽນໃສ່ຟອມ ບໍ່ຕ້ອງບອກເພິ່ນ ບໍ່ຮູ້ຄືວ່າບໍ່ຮູ້. ແມ່ນ. ເວົ້າຄວາມຈິງ. ແມ່ນເນາະ. ອັນນີ້ມັນແມ່ນການແກ້ໄຂບັນຫາສະເພາະໜ້າ. ຖ້າຫາກວ່າຜູ້ໃດໄປແລ້ວມີໂອກາດ ຖ້າຫາກວ່າຄົນສະມາຊິກຄອບຄົວເຈັບໄຂ້ໄດ້ປ່ວຍ ກະຂໍໃຫ້ໂຮງໝໍເຂົາເຈົ້າຢັ້ງຢືນໃຫ້ເນາະ ຈ້ຳກາມາເນາະພີ່ນ້ອງ. ໂຮງໝໍຢູ່ລາວມີຕັ້ງຫຼາຍໂຮງໝໍ ມັນຕ້ອງມີໜຶ່ງໂຮງໝໍທີ່ເຂົາເຈົ້າເຮັດໃຫ້ເຮົາໄດ້. ແມ່ນ. ເນາະ ໂອເຄເນາະພີ່ນ້ອງເນາະ ອັນນີ້ກໍແມ່ນຄລິບດີໆທີ່ເຮົາເອົາມາຝາກສຳລັບທຸກຄົນ. ຫຼາຍໆຄົນກໍບໍ່ຕ້ອງເປັນຫ່ວງ ກໍທ່ຽວຢ່າງມີຄວາມສຸກເນາະພີ່ນ້ອງເນາະ. ສຳລັບຄົນທີ່ຖືບັດຂຽວ ກໍໄປແບບລະມັດລະວັງເອົາເນາະພີ່ນ້ອງ. ຖ້າຫາກວ່າບໍ່ແນ່ໃຈກໍບໍ່ໄປ ແຕ່ຖ້າຫາກວ່າມີຄວາມໝັ້ນໃຈຢາກໄປກໍໄປ. ແຕ່ວ່າຖ້າໄປມາແລ້ວກໍຢ່າລືມມາເລົ່າໃຫ້ພວກເຮົາຟັງແດ່ເດີເນາະ ວ່າການຖືພາສະປອດລາວໄປທ່ຽວແລ້ວກັບເຂົ້າມານັ້ນເປັນແນວໃດເນາະ. ແລ້ວເຮົາກໍເອົາມາເລົ່າສູ່ພີ່ນ້ອງຟັງວ່າສຳລັບຄົນໃດທີ່ຢາກເດີນທາງເນາະ ແມ່ນໆ ວ່າເປັນຈັ່ງໃດ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.